ຊິເຮັດ ກໍເລີຍຊິເຮັດເອງເນາະ. ເຮົາກໍບໍ່ເຂົ້າໃຈ. ລຸ້ນ ແມ່ນລຸ້ນ ລຸ້ນເດີພີ່ນ້ອງເອີຍ ວ່າຊິມີຫຼືບໍ່ມີ. ອັນ ໜ້າທີ່ອະໄລຂອງສັນເນຍ ເອົາ ເອື້ອຍສາລາ ຂ້ອຍຈັດທຸກຢ່າງ ເປັນໄດ້ທຸກຢ່າງໃຫ້ເອື້ອຍສາລາ. ເອີ ຕາຍ ໂອ້ຍ ຕາຍ ເອົາ ແຕັດ ທຳການແຕັດ. ໂອ້ຍ ຕາຍ ເອົາ ລຸ້ນ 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 ມັນຊິຂຶ້ນບໍ່ ພີ່ນ້ອງເບິ່ງກ່ອນ. ມາຮອດແລ້ວພຸ້ນ ນາງງາມມະນາວຊ້ອນລົດມາເລີຍມື້ນີ້ ກຳລັງໂທຫາ. ສະບາຍດີ. ໂອ້ ນຸ່ງສິ້ນດີໆກ່ອນ ນຸ່ງສິ້ນກ່ອນ. ໂອ້ຍເນາະ ເມື່ອຍເດ້ຜູ້. ໄປເອົາຢູ່ໃສນີ້? ຢູ່ເຮືອນ. ຂ້ອຍໂທບອກຜົວເຈົ້າຊະນີ້ ໃຫ້ນ້ອງມະນາວມາຖ້າເດີ ວ່າຊິມີຄົນໄປຮັບວ່າ. ມັນດູໄວ້ ມັນໄດ້ຜົມມາທາງຫຼັງພຸ້ນ ເຮັດປຶກຊຶກຢູ່ ມັນເຫົາເຕັມຫົວແລ້ວບໍ່? ບໍ່ ບໍ່ມີເຫົາ. ຮະ? ບໍ່ມີ. ຜູ້ເບິ່ງແດ່ຜູ້ ເກີບກະ ປາດໂທ້. ດີໃຈບໍ່ ຊິໄດ້ໄປຕັດຜົມນີ້? ດີໃຈ. ມື້ວານນີ້ໄດ້ຍິນຂ່າວວ່າໄປຫາອາຫວາງໃຫ້ໂທລະສັບຊະບໍ່? ແມ່ນ. ໂອ້ຍເນາະ ດຽວບໍລິກາດຜູ້ພາມາວ່າ ບອກທັງດີວ່າ ມາແຕ່ເຊົ້າເດີວ່າ ໄປສວນຢ້ານມັນຮ້ອນ ຮ້ອນໃຈຊິຂາດຊ້ຳ ອາກາດມັນຮ້ອນ ມັນບໍ່ຄືຍາມໜາວເດ້. ບໍ່ໄດ້ນ້ອຍ ຕັ້ງບ່າ ພໍດີມັດໄດ້ ຈະໄດ້ມີເຫົາ ມັນຮັກສາຍາກ ເປືອງແຊມພູ ເປືອງຢາສະຜົມ ບໍ່ຕ້ອງຈົ່ງຍາວ ຮັກສາຄວາມສະອາດ ເຂົ້າໃຈບໍ່? ເຂົ້າມານັ່ງໃນໃຊ່ປະ ຖ່າຍຄລິບຈັ່ງໄປ ມາພີ້ຕິ. ຊິພານາງໄປຕັດຜົມ. ພຸ້ນ ຄຸນນາຍມະນາວ ນັ່ງລົງ ຜູ້ນັ່ງຫັ້ນແຫຼະ ນັ້ນແຫຼະ ນັ້ນແຫຼະ ນັ່ງ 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 ຊິສຳພາດກ່ອນໄປ. ໄປໄດ້ອັນ ສັກຢາຄຸມຕາມກຳນົດຢູ່ບໍ່? ສັກເຂັມດຽວນັ້ນ. ເຂັມດຽວ. ແມ່ນ. ໃບໂຕເພິ່ນຂຽນໃຫ້ນັ້ນ ເພິ່ນນັ້ນເບິ່ງ ເພິ່ນຂຽນໃສ່ຢູ່ບໍ່ວ່າວັນທີເທົ່ານີ້ເທົ່ານີ້ໃຫ້ເຈົ້າມາສັກໃໝ່? ວັນທີ 13 ເດືອນ 4 ເດືອນນີ້ແລ້ວ. ອ້າວ ເຂັມໜຶ່ງໄດ້ຈັກເດືອນ? ວ່າກຸ້ມ 3 ເດືອນ. ກຸ້ມ 3 ເດືອນນັ້ນແຫຼະ ມັນຈັ່ງບໍ່ລືມ. ທີ່ຈິງມັນຕ້ອງຈົດໃສ່ເຈ້ຍແຫຼະ ໃຫ້ລາວຈົດໃສ່ເຈ້ຍໃຫ້. ຈົດໃສ່ເຈ້ຍແລ້ວ. ມັນຈັ່ງບໍ່ລືມ ເພື່ອຄວາມແນ່ໃຈ. ຢ່າເຮັດວ່າທີ 13 ເດືອນ 4 ທີນັ້ນທີນີ້ ບໍ່ເອົາ ມັນຊິລືມອັນນັ້ນນະ. FC ເພິ່ນກະທ້ວງວ່າ ຕຸ້ຍ ຕຸ້ຍທ້ອງໃຫຍ່ ບໍ່ແມ່ນຖືພາບໍ່ ໄດ້ໃສ? ແຕ່ຄືແວບແລ້ວມື້ນີ້ ມັນຄືພຸງໃຫຍ່ເນາະ ມື້ນັ້ນເນາະ. ຍັງບໍ່ໄດ້ກິນເຂົ້າ. ບໍ່ ມື້ນັ້ນນະຄືພຸງໃຫຍ່ ມື້ເຮົາອັນ ມື້ຕຸສິດຖ່າຍຄລິບຢູ່ຮ້ານຂ້ອຍນະ ກັບຂ້ອຍນະ ມື້ຕຸສິດພາໄປຊື້ເຄື່ອງນະ. ແມ່ນບໍ່? ມື້ນັ້ນກິນເຂົ້າເຊົ້າແລ້ວວະ. ຈ່ອຍລົງບໍ່ນີ້? ຈ່ອຍຢູ່. ແມ່ສາລາວ່າໃຫ້ຕັດພຽງບ່າ ແຕ່ຊ່ຳແຕ່ກີ້ນະ ຊ່ຳໄປມຸກນະ ມັນຈັ່ງຮັກສາງ່າຍ ມັດສຳບາຍ ແລ້ວກະ ອັນ ມັນເຮັດໃຫ້ ເຂົາເອີ້ນວ່າຈັ່ງໃດ ມັນຮັກສາງ່າຍ ບໍ່ເປືອງແຊມພູພ້ອມ. ຂ້ອຍໂທໄປໃສ່ຜົວເຈົ້າເຊົ້ານີ້ ເຈົ້າໄປໃສເຊົ້ານີ້? ໄປນາ. ໄປຫຍັງນາ? ໄປເອົາງົວອອກ. ໄປເອົາງົວອອກ. ແມ່ນ. ອັນ ມື້ວານນີ້ໄປໂທໃຫ້ອາຫວ່າງ ໂທຫາພີ່ຫຼໍ່ຊະບໍ່? ແມ່ນ. ໂທໄປຫຍັງ? ເວົ້າສູ່ຟັງ ເວົ້າໂລດ ບໍ່ເປັນຫຍັງ. ຂໍເງິນ. ຂໍເງິນ ຕໍ່ຢາ ບໍ່ມີເງິນຕໍ່ຢາ. ຢາເບິດແລ້ວ? ເບິດ. ສັກເບິດຄົບກຳນົດແລ້ວບໍ່? ສັກເບິດແລ້ວເດ້. ເຂັມສຸດທ້າຍ? ເຂັມສຸດທ້າຍເບິດແລ້ວ. ຕອນນີ້ບໍ່ມີຈັກເຂັມ? ບໍ່ມີ. ມື້ໃດກຳນົດສັກອີກບາດນີ້? ວັນທີ 16 ພຸ້ນແຫຼະ. ທີ 16 16 ເດືອນນີ້ເນາະ ເດືອນກຸມພາເນາະ ເອີຍ ເດືອນມີນາເນາະ ທີ 16 ເດືອນມີນາແມ່ນບໍ່? ກໍເລີຍໄປຫາອັນພີ່ຫຼໍ່ ໃຫ້ພີ່ຫຼໍ່ຊ່ວຍ. ແມ່ນ. ເພິ່ນໂທມາເວົ້ານຳຂ້ອຍວ່ານີ້ ເບິ່ງ ຟັງນ້ອງມະນາວໂທມາຫາອ້າຍ ອ້າຍຕົກໃຈວ່າຊັ້ນ ມີຫຍັງເພິ່ນວ່າ ໃຫ້ອາຫວ່າງໂທໃຫ້ເພິ່ນວ່າ ກໍເລີຍວ່າ ຜູ້ໃຫຍ່ເພິ່ນເບິ່ງຢູ່ ເພິ່ນອາດຊິຮູ້ຢູ່ມັ້ງວ່າບໍ່ມີຢາສັກ ບໍ່ມີຢາກິນ ຕຸສິດບອກຕິ ບໍ່? ກຳລັງເວົ້າຢູ່. ເວົ້າໃນຄລິບບໍ່? ຂ້ອຍເຫັນໃນຄລິບຢູ່ວານນີ້ ເຫັນໃນຄລິບຕຸສິດ ຕຸສິດບອກວານນີ້ແມ່ນບໍ່? ເວົ້າຢູ່. ເອົາມືລົງດິນ ນັ່ງດີໆ ນັ່ງນິ່ງໆ ຊິເວົ້າ ຕັ້ງໃຈເວົ້ານີ້ ໃຫ້ແມ່ສາລາເບິ່ງນີ້ ຊັ້ນລະບໍ່ໄດ້ເດ້. ຢາກໄດ້ຢູ່ບໍ່ ຢາກິນຢາສັກນະ? ຢາກໄດ້. ຢ້ານຕົວເອງເປັນບ້າຄືເກົ່າບໍ່? ຢ້ານພະຍາດກັບຄືນຄືເກົ່າແລ້ວ. ຂ້ອຍເຫັນໃນຄລິບຄົນທາງເໜືອ ທາງບ້ານຕາອ້ວຍຕາເອ້ວນັ້ນ ລົງຄລິບນັ້ນ 14 15 ປີ ໃສ່ໂສ້ໄວ້ຄືເຈົ້າຕະກີ້ຊ້ຳ. ໂອ້ຍ ເຫັນແລ້ວອີ່ຕົນ ເຫັນແລ້ວແບບສະຫຼົດໃຈເນາະ ນັ່ງກິນນອນກິນໃນບ່ອນຄາພອກ. ຄົນບໍ່ໄດ້ເຖົ້າໄດ໋ 15 ປີ ຄົນງາມໆ ໄດ້ດີ. ໂອ້ຍ ວ່າໃສ່ໂສ້ໄວ້ ອັນກິນເຂົ້າຢູ່ຫັ້ນ ນອນຢູ່ຫັ້ນ. ຄືເຈົ້າແຕ່ກີ້ເລີຍ. ຄິດເຫັນນ້ອງມະນາວທັນທີເລີຍ ສາວກຶມກໍໄດ້. ຄັນສາວກຶມຢູ່ໃກ້ ສາວກຶມຊິໄປຊ່ອຍເຂົາເນາະ ຊິພາເຂົາໄປຫາໝໍ ໄປສີດຢາ ຢາກຊ່ອຍ ແບບຄືຊິໄດ້ບຸນຫຼາຍ ພີ່ນ້ອງເອີຍ. ແບບຈອງຈຳຢູ່ໃນຫັ້ນ ແບບຈັກກຳຈັກເວນຫຍັງ ຄົນງາມໆ ໃຫ້ນອນຢູ່ຫັ້ນ ໃຫ້ກິນຢູ່ຫັ້ນ. ໂອ້ ຕາຍໆໆໆ ບັດນີ້ຊິເບິ່ງ ຊິເປີດຄລິບໃຫ້ FC ເບິ່ງເນາະ ຢູ່ໃນຄລິບເຂົານະ ຄິດເຫັນນ້ອງມະນາວທັນທີເລີຍ. ເຈົ້າຍັງວ່າບຸນມີເດ້ ທີ່ໄດ້ແມ່ສາລາເປັນຜູ້ພາໄປຕະບິດຕະບໍ. ຄົນອື່ນເຂົາໄປຖ່າຍຢູ່ ແຕ່ເຂົາບໍ່ສາມາດເອົາເຈົ້າໄປໄດ້ ມັນຫຍຸ້ງຍາກ ໂລກຈິດຕະເວດ ໂລກປະສາດ ຢ້ານເຈົ້າແລ່ນປົບ ຢ້ານເຈົ້າໜີ ຢ້ານເປັນໂທດເປັນໜີ້ ກໍສາລະພັດສາລະເພ ສາລະພັດຫຼາຍສິ່ງຫຼາຍຢ່າງ. ຂະໜາດຊ່ອງໃຫຍ່ເຂົາຍັງບໍ່ເອົາໄປເລີຍ. ເຂົາບອກວ່າ 4-5 ແສນບາດຈັ່ງຊິເຊົາ ເຂົາບອກຂ້ອຍ. ສາລາມັນບໍ່ຮອດວ່າ ເຫັນເວົ້າໃນຄລິບວ່າ 4-5 ແສນບາດຈັ່ງຊິເຊົາ ເພິ່ນວ່າ ໂທ້ ມັນກໍ ສາລາຜູ້ຊ່ຽວຊານເລື່ອງອັນຈິດຕະເວດ ລາວມັນບໍ່ຮອດ ລາວວ່າຕ້ອງພາໄປໂລງພະຍາບານອັນນີ້ໂດຍສະເພາະ ອີ່ຫຍັງນັ້ນນີ້ເນາະ. ແລ້ວເພິ່ນກະເປັນຫ່ວງແຕ່ກີ້ ກໍໃຫ້ສາວກຶມພາໄປຮັກສາ ກໍໄດ້ເຊົາເນາະ ເຊົາຈົນສາມາດນີ້ແຫຼະ ນາງກໍມີຜົວເປັນຕົວເປັນຕົນຕອນນີ້ ກໍແມ່ສາລາຝາກມາ ລາວວ່ານະ. ຟັງ ຢາກຟັງລະຟັງ ຄັນບໍ່ຢາກຟັງລະກະຢ່າ ຕັດສິນໃຈເອົາ ຕັດຫາງປ່ອຍວັດເດີ ຄັນບໍ່ຟັງ. ໜຶ່ງ ມີຜົວກໍມີໄດ້ ບໍ່ໄດ້ວ່າຫຍັງ ມີແລ້ວ ຄັນຫ້າມບໍ່ໃຫ້ເອົາ ກໍຊິເປັນກຳເປັນເວນເນາະ ແຕ່ວ່າຕ້ອງດູແລຕົວເອງໜຶ່ງແຫຼະ ສັກຢາໃຫ້ຕົງເວລາ ຢາຄຸມເດີສຳຄັນ ເພາະບໍ່ຢາກໃຫ້ມີລູກ ຖ້າມີລູກຂຶ້ນມາມັນຊິຍາກຜູ້ອື່ນ ຕົວເອງກໍຍັງເອົາບໍ່ລອດແລ້ວ ຊິເອົາລູກມາສ້າງກຳສ້າງເວນ ມາຮັບກຳນຳບໍ່ໄດ້ ມາອົດມາຫິວມາ ແມ່ກໍເປັນແບບຊີ້ແລ້ວ ເຮົາຊິລ້ຽງເຂົາບໍ່ກຸ້ມ ເຂົ້າໃຈບໍ່ມະນາວ? ເຂົ້າໃຈ. ສອງ ສັກຢາຄຸມໃຫ້ຕົງເວລາ ແລ້ວກໍສາມ ຖ້າຟັງຄວາມ ແມ່ສາລາກໍຊິດູແລເລື່ອງຢາກິນ ຖ້າບໍ່ມີອີ່ຫຼີຫຼໍນະ ລາວຊິດູແລເບິ່ງແຍງ ສັກຢາກິນຢາບໍ່ໃຫ້ຂາດ ບໍ່ໃຫ້ໂລກກຳເລີບ ກຳເລີບມາແລ້ວມັນຍາກ ມັນຊິໄດ້ໃສ່ໂສ້ ຂາດສະຕິ ໃຜກໍບໍ່ມີຜູ້ເບິ່ງ. ຄືເລື່ອງຢູທູບນີ້ແມ່ນຢູ່ ຕອນນີ້ມີຄົນເບິ່ງ ມີຄົນຕິດຕາມ ບັດອະນາຄົດຢູທູບເບິດໄປແລ້ວ ໃຜຊິມາຊ່ອຍເຮົາ? ເຮົາຕ້ອງຄິດຂໍ້ນີ້ ຟັງຄວາມເພິ່ນ ຄັນຢາກດີ ຄັນບໍ່ຢາກດີແລ້ວກໍຢ່າ. ອັນນີ້ເພິ່ນຝາກບອກມາ ເພິ່ນຮັກ ເພິ່ນເປັນຫ່ວງ. ແມ່ສາລາເພິ່ນເປັນຫ່ວງ ເພິ່ນເບິ່ງຢູ່ໃດ໋ ບໍ່ແມ່ນວ່າບໍ່ເບິ່ງ ເພິ່ນຕິດຕາມຄລິບຕູ້ສິດຕະຫຼອດ ວ່າເປັນແນວໃດຈັ່ງໃດຢູ່ ຢູ່ຈັ່ງໃດກິນຈັ່ງໃດ ເພິ່ນກໍເບິ່ງຕະຫຼອດ ເພິ່ນຊ່ອຍມາ ບໍ່ແມ່ນເພິ່ນບໍ່ຢາກຊ່ອຍ ເພິ່ນກະຊ່ອຍຫຼາຍຄົນ ນ້ອງນ້ຳຄິງແດ່ ຊ່ອຍທາງອື່ນແດ່ ຊ່ອຍທາງແມ່ຊີພິມແດ່ ທີ່ຜ່ານມາຫຼາຍຄົນຊ່ອຍ ເພິ່ນກໍເບິ່ງແຍງກັນໄປແຫຼະ. ເຈົ້າຊ່ອຍເຫຼືອຕົວເອງໄດ້ ໄປມາສະດວກສະບາຍ ເພິ່ນກໍດີໃຈນຳ. ເຮົາກໍດູແລຕົວເອງຕື່ມ ໃນເມື່ອມີຜົວແລ້ວກະສ້າງສາທຳມາຫາກິນນຳກັນ ເບິ່ງແຍງກັນໄປ. ຜົວເຈົ້າອາຍຸ 60 ແລ້ວ ເຈົ້ານັ້ນກະເບິດອາຍຸການໃຊ້ງານ ເຖົ້າ ໃຜຊິມາມີລູກມີເຕົ້າອີກ ເປັນພາລະຄົນອື່ນ ພາລະຕົວເອງ ພາລະສັງຄົມ ເຂົ້າໃຈບໍ່? ສະນັ້ນແລ້ວ ຢ່າປ່ອຍໃຫ້ມີລູກ ດີທີ່ສຸດ ເພາະວ່າເຈົ້ານັ້ນມີບໍ່ໄດ້. ຄືເມືອງໄທນີ້ເຂົາທຳໝັນໃຫ້ໂລກອັນນີ້ນະ ເພາະວ່າລູກເກີດມາແລ້ວມັນຮັບເຊື້ອຈາກແມ່ ມີສາຍເລືອດດຽວກັນ ກໍຕ້ອງເປັນຄືກັນ ແນ່ນອນ 1000 ເປີເຊັນ ມັນຕໍ່ຈາກເຈົ້າ ລູກກໍຊິເປັນແຫຼະ. ບັດນີ້ ຄືຢ່າງໜຶ່ງ ເອື້ອຍສາລາລາວເປັນຫ່ວງນະ ເຈົ້າສັກຢາຈິດຕະເວດຢູ່ແລ້ວ ຖ້າເຈົ້າມີລູກ ລູກກໍຊິມີຜົນຂ້າງຄຽງ ເກີດມາອາດຈະພິການບໍ່ ປາກແຫວ່ງເພດານໂຫວ່ບໍ່ ບໍ່ສົມປະກອບບໍ່. ຖ້າສົມມຸດວ່າເຮົາກິນຢາຈິດຕະເວດຢູ່ແລ້ວ ຖ້າເຮົາບໍ່ຄຸມ ເຮົາມີລູກ ມັນຊິມີຜົນຂ້າງຄຽງຕໍ່ເດັກນ້ອຍ ເຂົ້າໃຈບໍ່? ເພາະວ່າເຈົ້ານະກິນຢາສັກຢາຢູ່ ບໍ່ໃຫ້ມີລູກອະດີທີ່ສຸດ. ອັນນີ້ເພິ່ນຝາກມາ ເພິ່ນຢູ່ຕ່າງປະເທດ ເພິ່ນຢູ່ອາເມລິກາພຸ້ນ ເພິ່ນມີຄວາມຮູ້ ເພິ່ນຮຽນມາໂດຍສະເພາະ ເພິ່ນຈັກ ເພິ່ນບອກ ເພິ່ນເປັນຫ່ວງອັນນີ້ນະ. ເພາະວ່າຕັ້ງແຕ່ເຈົ້າແຕ່ງງານ ຂ້ອຍກໍໄປກັບສາວດີ ໄປວຽກຂາຍເຄື່ອງຂ້ອຍຫັ້ນແຫຼະ ຂ້ອຍກໍເລີຍບໍ່ມີເວລາໄດ້ໄປຜູກແຂນ. ຂ້ອຍກໍຮູ້ຢູ່ ແຕ່ຂ້ອຍກໍສົ່ງບອກຕູ້ສິດວ່າ ໂອເຄ ເບິ່ງແຍງເຮັດໂລດ ເບິ່ງຢູ່ ເບິ່ງຄລິບຢູ່ ຈົນກະທົ່ງຂ້ອຍສົ່ງໃຫ້ແມ່ສາລາເບິ່ງ ແລ້ວກໍເບິ່ງຢູ່ ຕິດຕາມຢູ່ ເພິ່ນກໍເບິ່ງຢູ່ຫ່າງໆຫັ້ນແຫຼະ ແຕ່ເພິ່ນກໍເຫັນຢູ່ແມ່ຮັກຫຼາຍຄົນເຂົ້າມາຊ່ວຍເຫຼືອ ເພິ່ນກໍດີໃຈນຳ. ກະທົ່ງເລື່ອງວ່າໃຫ້ພີ່ຫຼໍ່ໃຫ້ໄປຊື້ເສື້ອ ມື້ນັ້ນຂ້ອຍນີ້ແຫຼະກັບພີ່ຫຼໍ່ຄຸຍກັນ ສັ່ງໃຫ້ໄປຫາສະຫວ່າງ ແລ້ວກໍສະຫວ່າງພາໄປປ່ຽນ ໄປເຮັດ ໄປເບິ່ງ. ໄປແລ້ວ ບັດເສື້ອບັດ 2000 3000 ບັດ ເຊົ່າຫັ້ນແຫຼະ. ຊື້ 20000. ຊຸດເຈົ້າສາວນະ. ແມ່ນ. ມື້ນັ້ນນະມະນາວລາວກໍບໍ່ໄດ້ຢາກໄປດອກພີ່ນ້ອງເອີຍ ແຕ່ວ່າພີ່ຫຼໍ່ລາວສັ່ງເນາະ ພໍໄປແລ້ວມັນບໍ່ໄດ້ຄືຄິດ ແລ້ວກໍຢ່າ ບໍ່ເປັນຫຍັງເນາະ. ກໍເລີຍແບບວ່າ ໂອເຄ ກະບໍ່ເປັນຫຍັງ ກະໂມຄະປ່ຽນວ່າ ໂອເຄ ວ່າໃຫ້ລາວ ອັນນີ້ວ່າໃຫ້ລາວນຸ່ງໄປ ກໍບໍ່ເປັນຫຍັງເນາະ ກະດີຕາມນັ້ນ. ດຽວຊິທຳການກວດເບິ່ງເດີ ທຳການກວດສອບວ່າມີລູກບໍ່ ເພາະວ່າຢ້ານມີລູກເນາະ ແລ້ວກໍບໍ່ມີກໍບໍ່ເປັນຫຍັງ ກໍດີ. ຄັນບໍ່ມີ ດຽວຊິໃຫ້ເຈົ້າໄປຖ່າຍເບົາ ແລ້ວກໍຊິມາແຕັດເບິ່ງ ມັນຊິຂຶ້ນຂີດໜຶ່ງ ຫຼື ສອງຂີດເນາະ ເພາະວ່າ FC ກໍລຸ້ນວ່ານ້ອງມະນາວທ້ອງບໍ່ ທ້ອງບໍ່ ຢ້ານເນາະ. ຄັນບໍ່ທ້ອງກໍດີ ແລ້ວຕໍ່ໄປເຮົາຊິໄດ້ສັກຢາຄຸມຕໍ່ ແລ້ວກະເຮົາຊິໄດ້ກິນຢາຈິດຕະເວດຕໍ່ໄປ ສັກຢາຈິດຕະເວດຕໍ່ໄປ. ຂ້ອຍກໍຊິໄດ້ໄປເອົາຢາຈິດຕະເວດໃຫ້ເຈົ້າກັບນາງສາແລ້ວ ຄຳນັ້ນນີ້ ເຝົ້າແຕ່ເຊົ້າຈົນຄ່ຳພຸ້ນແຫຼະ. ນາງສາກັບເອື້ອຍສາລາດູແລຕໍ່ຢາໃຫ້ ເບິ່ງແຍງ. ຈັກແລ້ວ ມື້ໃດວ່າງກໍທິດຊິມານີ້ແຫຼະ ກໍຊິໄປແລ້ວເດ້ນີ້ ຢາເຈົ້າກໍຊິເບິດເດ້ນີ້. ເບິດແລ້ວ. ກັບຂ້ອຍກໍດູແລຜູ້ປ່ວຍຈິດຕະເວດເນາະ. ອັນນີ້ຊະ ພະເຈົ້າເພິ່ນສົ່ງມາແບບຊີ້ ໂອ້ຍວ່າ ຫຍັງວ່າ ເບິ່ງໄປເອົາແນວອັນ ເຂົ້າໃຈຢູ່ບໍ່ ເວົ້າທັງເບິດນີ້ ເຂົ້າໃຈບໍ່ບັດນີ້? ເຂົ້າໃຈ. ດູແລຕົວເອງເນາະ ຄັນຢາກຟັງຄວາມ ເຂົາຈະມີຜູ້ດູແລ ຊື້ຄືຊື້ຢາໃຫ້ກິນຕະຫຼອດ ກໍຟັງຄວາມເດີ. ອັນນີ້ບໍ່ຟັງກໍແລ້ວແຕ່ ຖ້າວ່າຢາກໄດ້ລູກຕາມໃຈ ກໍເພິ່ນບໍ່ສົນໃຈເດ້ ເພິ່ນບໍ່ມາເບິ່ງມາແຍງເດ້ ແລ້ວແຕ່ປ່ອຍຕາມຍະຖາກຳຊີວິດເຈົ້າໄດ້ ຄັນເຈົ້າບໍ່ຟັງ. ຍັງບໍ່ຢາກໄດ້ດຽວນີ້ນະ. ຍັງຈະໄດ້ລູກຢູ່? ບໍ່ ຍັງບໍ່ຢາກໄດ້. ເພິ່ນບໍ່ໄດ້ໃຫ້ມີລູກໃດ໋ ມະນາວ ເປັນໂລກອັນນີ້ນະ ຄືບໍ່ເອົາເລີຍ ເຂົ້າໃຈບໍ່? ຖ້າດີສຸດຄືຄຸມກຳເນີດ ບໍ່ໃຫ້ມີເລີຍດີສຸດ. ສັກຢາຕະຫຼອດນະ. ແມ່ນ ເພາະວ່າເຈົ້າ ໂຕເຈົ້າເອງກໍຍັງຊິເອົາບໍ່ລອດ ແລ້ວເຈົ້າຈະເອົາຄົນອື່ນມາເປັນຮັບກຳນຳວ່າຊະ ຢ່າໃຫ້ເຂົາເກີດມາມີກຳຫັ້ນນະ ໃຫ້ມີແຕ່ເຈົ້າຜູ້ດຽວນີ້ແຫຼະຢາເນາະ. ດີສຸດນະ. ແບບມື້ວານນີ້ກໍ ດຽວຊິອັນ ໃຫ້ນ້ອງມະນາວອັນໄປຮູດນຳກັນພີ່ນ້ອງ ດຽວຊິນ້ອງມະນາວອັນ ຖ່າຍເບົາມາແຕັດເບິ່ງ. ຝາກໄວ້ສ່ຳນີ້ ຝາກກົດຕິດຕາມ ກົດໄລກົດແຊໃຫ້ແດ່. ດຽວຊິພານາງໄປຕັດຜົມບັດນີ້ ຕັດຜົມໃຫ້ມາຍຸມາຍະ ເມື່ອຍປຶກຊຶກປັກຊັກນີ້ ມື້ນີ້ກໍຮ້ອນເບິດມື້ກໍສູ້ມື້ນີ້ ພານາງມະນາວໄປຕັດຜົມ ບໍ່ໄດ້ໄປຮ້ານເລີຍມື້ນີ້ ສູ້ຊີວິດຂະໜາດສາວກຶມກັບພີ່ນ້ອງເອີຍ. ແນວໃດກໍຝາກກົດຕິດຕາມ ກົດໄລກົດແຊໃຫ້ແດ່ ພໍມີກຳລັງໃຈ. ຜູ້ໃດໃນເມືອງຜູ້ແຫຼະ ເວົ້າບໍ່ຟັງຄວາມກໍຕັດຄໍຖິ້ມນຳສຳບາຍ. ແມ່ຄົວນີ້ພາມານຳນີ້ ອັນນັ້ນຕັດຜົມແລ້ວກໍຊິພາໄປກິນ ຊິພາໄປກິນໝູກະທະວ່າ ໄດ້ກິນແຕ່ຄາວຕະກີ້ພຸ້ນແມ່ນບໍ່? ໄດ້ກິນຕະກີ້ພຸ້ນ. ນະ ເຫັນບໍ່ ແຕ່ຄາວພີ່ຫຼໍ່ລ້ຽງເພິ່ນບໍ່? ໂອ້ຍ ຊະແລ້ວບໍ່ຟັງຄວາມເພິ່ນ ຟັງຄວາມເພິ່ນກໍໄດ້ກິນຫຼາຍກວ່າຫັ້ນແຫຼະເດ້. ແລ້ວຊິໄປຕັດຜົມແລ້ວກໍຊິພາໄປເລາະຕະຫຼາດຊື້ກັບເຂົ້າມາເຮັດໝູກະທະກິນຕໍ່. ອັນທີ່ຈິງນະ ເພິ່ນລ້ຽງແຕ່ຂ້ອຍກັບສາວດີກັບນ້ອງນ້ຳຄິງເດ້ ລ້ຽງແຕ່ຂ້ອຍກັບສາວດີ ນ້ອງນ້ຳຄິງ ລ້ຽງຊຸມແມ່ຄົວມື້ນັ້ນ. ແຕ່ຂ້ອຍວ່າ ໂອ້ຍ ຄິດຮອດນ້ອງມະນາວວ່າ ອີ່ຕົນວ່າ ຄືຊິບໍ່ໄດ້ກິນຈັກເທື່ອ ເອີ້ນມາກິນນຳກັນດອກ ຊັ້ນວ່າ. ຊັ້ນແຫຼະ ເພິ່ນວ່າ ເອີ ໂອເຄ ໂອເຄ ຊັ້ນ ເອົານ້ອງໄປຕັດຜົມເລີຍ ຄັນວ່າແນວນັ້ນ ລາວຊິຕັດບໍ່ຜົມ ເພິ່ນຖາມ ກໍເລີຍວ່າໂທມາຫັ້ນນະ. ຕັດອອກພໍດີພຽງບ່າ ມັນຮັກສາຍາກ ມັນອັນນີ້ ຕ້ອງຕັດປະມານນີ້ ນີ້ ເບິ່ງນີ້ ຕັດອອກມັດຊ່ຳນີ້ ແບບນີ້. ດຽວຂ້ອຍຈັດການເອງ ບໍ່ຕ້ອງຫ່ວງ ຂ້ອຍເຮັດໃຫ້ງາມໆ ສວຍໆ ເລີດໆ ບໍ່ຜິດຫວັງ. ຟັງຄວາມແລ້ວໄດ້ດີທຸກຄົນ ຄັນບໍ່ຟັງຄວາມແລ້ວຕັດຫາງປ່ອຍວັດໂລດ. ດຽວຊິພາໄປກິນໝູກະທະມື້ແລງ ພາກັນຊຸມແຊວແມວໂພງ. ໃນນີ້ກໍສຸດທ້າຍນີ້ກໍຂອບໃຈ ຂອບບຸນຂອບຄຸນແມ່ສາລາ. ແມ່ຂອບໃຈເດີແມ່ສາລາເດີ ທີ່ຊ່ວຍເຫຼືອລູກ ຂໍໃຫ້ແມ່ຢູ່ດີມີແຮງ ສາທຸ ແມ່ລ່ຳລວຍລູກ. ຕໍ່ຢາອີກລອບໜຶ່ງ ລາວຊິເຮັດ ເວົ້າໃໝ່ດີໆ. ແມ່ ຂອບຄຸນແມ່ທີ່ຕໍ່ຢາໃຫ້ລູກ ຂໍໃຫ້ແມ່ຢູ່ດີມີແຮງ ສາທຸ. ສຸຂະພາບແຂງແຮງ ຄ້າຂາຍລ່ຳລວຍວ່າຊີ້ ຄ້າຂາຍລ່ຳລວຍ ລ່ຳລວຍ. ໂຕຊິຊໍເລີຍກໍບໍ່ຈື່ເນາະ ສະໝອງນີ້ມັນເປັນຫຍັງ ສະໝອງນີ້ ຊິຄວັກອອກມາຊະ ຄວັກມາແລ້ວກໍມາທາເກືອເນາະ ມັນຍາກ ມັນລືມ ເປັນຫຼາຍເບິ່ງ. ໄປເອົານີ້ກ່ອນເດີ ບັດນີ້ເດີ ໄປ. ໄມ່ຮູ້ເວນກຳອະໄລເຖິງມາຮູ້ຈັກກັນ ເທົ່ານີ້ ສະບາຍດີ ອີກລອບໜຶ່ງ ກີ້ນີ້ໃຫ້ເພິ່ນໄປຖ່າຍເບົາມາ. ຈັບຄຸນດີ ຈັບໃຫ້ແດ່ບາດໜຶ່ງ ຈັບໃຫ້ແດ່ ວາງຈະສະໄປໄກໆ. ໄມ່ຮູ້ເວນກຳອະໄລຂອງສັນເນ່ຍ ເປັນໂຕທີ່ສັງຫານເນ່ຍ ນາງມະນາວມາໃກ້ ອັນລຸ້ນຢູ່ເນາະ ຕູ້ຊິດລາວກະບໍ່ ອັນ ບໍ່ແມ່ນເຮົາເອງຈັບ ຕູ້ຊິດລາວກໍເປັນຜູ້ຍິງເນາະ ລາວກະບໍ່ເຮັດບໍ່ເປັນຄືຜູ້ຍິງປານໃດ ກໍເລີຍຊິເຮັດເອງເນາະ. ລາວກໍບໍ່ເຂົ້າໃຈ ລຸ້ນ ແມ່ນລຸ້ນ ລຸ້ນເດີພີ່ນ້ອງ ວ່າຊິມີຫຼືບໍ່ມີ. ອັນ ໜ້າທີ່ອະໄລຂອງສັນເນ່ຍ ເອົາ ເອື້ອຍສາລາ ຂ້ອຍຈັດທຸກຢ່າງ ເປັນໄດ້ທຸກຢ່າງໃຫ້ເອື້ອຍສາລາ. ເອີ ຕາຍ ໂອ້ຍ ຕາຍ ເອົາ ແຕັດ ທຳການແຕັດ ໂອ້ຍ ຕາຍ ເອົາ ລຸ້ນ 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 ມັນຊິຂຶ້ນບໍ່ ພີ່ນ້ອງເບິ່ງກ່ອນ. ໂອ້ຍ ແດດເດ້ 40 ອົງສາ ຕາຍມື້ນີ້. ຕ້ອງລໍເດ້ພີ່ນ້ອງ ລໍໜ້ອຍໜຶ່ງ. ຈັດໄປເພາະຫຍັງ ເພາະວ່າອັນ ຄັນແນວວ່າອັນບໍ່ມີກໍຊິໄດ້ສີດຢາຄຸມ ສັກຢາຄຸມຕໍ່. ມັນທຸລະກົງການອະໄລຂອງສັນເນ່ຍ ຮະ ຮະ. ເວົ້າຫຍອກນະພີ່ນ້ອງ ເຮັດເອົາບຸນເອົາທານພີ່ນ້ອງເອີຍ ເຮັດນຳຄົນນີ້ແຫຼະ ເຮັດຕອນເປັນນີ້ແຫຼະ. ເພິ່ນເປັນຫ່ວງ ບໍ່ຢາກໃຫ້ມີລູກມີເຕົ້າ. ກໍຊິບໍ່ມີດອກເນາະ ດີເນາະ. ຊິເຫິງປານນີ້ບໍ່? ກໍສ່ຳນີ້ແຫຼະ ຄຳຂຶ້ນ ຄຳມີສອງຂີດ ມັນກໍຂຶ້ນສອງຂີດແລ້ວນີ້. ເອີ ຂີດດຽວເນາະ ຂີດດຽວພີ່ນ້ອງ. ຄັນແນວວ່າສອງຂີດ ມັນຂຶ້ນໂລດດອກ ມັນຈາງໆ ຂຶ້ນມາໂລດອີກຂີດໜຶ່ງ. ແນ່ ບໍ່ມີມະນາວເອີຍ. ໂອເຄ ຊິກາເລັດ ເອົາໄປຖິ້ມ. ເອົາຖັງຂະຫຍະ ຖັງຂະຫຍະດຳໆນະ. ເອີ ໂອ້ຍ ມີແຮງນຳເດ້ເນາະ. ເອື້ອຍສາລາວ່າມີແຮງນຳນ້ອງມະນາວ ບໍ່ມີລູກມີເຕົ້າ. ໄປ ໄປຕັດຜົມບາດນີ້. ຝາກກົດຕິດຕາມ ກົດໄລ ກົດແຊແດ່. ໄປຂຶ້ນພຸ້ນ ລົດພຸ້ນ ລົດໂຕບໍ່ແມ່ນລົດໄທຕິເນາະ ດີ. ເອີ ຢ້ານວ່າເອົາອັນນັ້ນ ຊິເອົາໄວ້ທາງອັນນັ້ນ ຂຶ້ນຂ້າງນະກໍໄດ້ ມະນາວ. ດີຂຶ້ນທາງໜ້າ ເພາະວ່າອັນ ມັນມີເຄື່ອງ ອັນຢ້ານຄົນລັກຄົນຫຍັງຊັ້ນດອກວ່າ. ເອົາ ຊິພາຄຸນນາຍມະນາວໄປຕັດຜົມມື້ນີ້. ເອົາ ຝາກກົດຕິດຕາມ ກົດໄລ ກົດແຊໃຫ້ເດີພີ່ນ້ອງ. ຢ່າເພິ່ງ ສັນໄຂກ່ອນຊິ. ແໝ ຄຸນນາຍນີ້ເນາະ ໂອ້ຍ ຕັ້ງມົກຕັ້ງໃຈເດີບັດນີ້ເດີ. ກິນຢາຕົງເວລາ ສັກຢາຕົງເວລາເດີ. ໄປ.